ສະບາຍດີ ສະບາຍດີຜູ້ທີ່ເຂົ້າມາເບິ່ງຄລິບໃຫ້ສາວເກດ. ພົບພໍ້ກັນຕອນແລງຂອງວັນເສົາ ວັນທີ 23 ພຶດສະພາເນາະ. ກະບັນຍາກາດຄືເຢັນແຮງ ບັນຍາກາດລອບໆ ທາງເບື້ອງ ທາງຫຼັງສາວເກດນີ້ ເບື້ອງຕາເວັນອອກ ຟ້າຮ້ອງຄະເລິງຄະເລິງຢູ່ ຟ້າຮ້ອງຕັ້ງແຕ່ຊ່ວງ 3 ໂມງພຸ້ນ. ຄາດວ່າຝົນຄືຊິຕົກແຮງຂະໜາດເນາະ ຄັນແມ່ນວ່າຝົນຕົກນີ້ ຫາກແຕ່ວ່າຟ້າຮ້ອງນີ້ໜັກຂະໜາດ. ພາວະນາວ່າບໍ່ຟ້າວໃຫ້ຕົກພາຍໃນມື້ສອງມື້ນີ້ ເພາະວ່າສາວເກດຂຸດຫ້ອງນ້ຳເນາະ ແທ່ນໆ ເດ້ ທາງຫຼັງນີ້ ຂຸດຂຸມຊິເຮັດຫ້ອງນ້ຳເນາະທຸກຄົນເນາະ ກະເລີຍບໍ່ຢາກໃຫ້ຝົນຕົກພາຍໃນມື້ສອງມື້ນີ້ ຢາກຂຸດແລ້ວສາກ່ອນ ເພາະວ່າຄັນຝົນຕົກແລ້ວນ້ຳກະຊິອັ່ງຫຼາຍຫັ້ນເດ້ ບໍ່ຢາກຕັກຂຶ້ນປະມານນີ້ເນາະ. ສາວເກດພາມາເບິ່ງບ່ອນທີ່ຂຸດຂຸມຊິເຮັດຫ້ອງນ້ຳເນາະ. ເຮົາກະຂຶ້ນແຕ່ຂຸມໃໝ່ໆໄດ໋ທຸກຄົນ ຕອນນີ້ນະ ຂຸດຂຸມຢູ່ເບິດມື້ເບິດເວັນເນາະ ຕັ້ງແຕ່ມື້ວານນີ້ຂຸດຂຸມນະ ມື້ນີ້ກະຂຸດອີກ. ມື້ວານນີ້ຂຸດໄດ້ສອງປອກເລີຍ ອັນປອກນີ້ກະປອກລະ 40 ເຂົາເອີ້ນອີ່ຫຍັງນະ 40 ເຊັນແມ່ນບໍ່ພີ່ນ້ອງ? ປອກລະ 40 ເຊັນ ບໍ່ຮອດເຄິ່ງແມັດຊ້ຳເນາະ. ກະມື້ວານນີ້ໄດ້ສອງປອກ ມື້ນີ້ນີ້ໄດ້ປອກໜຶ່ງ. ເມື່ອຍແຮງມື້ນີ້ນະ ອັນ ແບບວ່າພໍ້ໝາກຫີນແຮ່ເດ້ພີ່ນ້ອງ ພໍ້ໝາກຫີນແຮ່ແລ້ວຈົນໄດ້ເອົາເຫຼັກສະແລງມາຂຸດເຈາະປະມານນີ້ເນາະ. ໄປ ສາວເກດຊິພາໄປເບິ່ງວ່າຂຸມນັ້ນເລິກສ່ຳໃດ. ມືດແລ້ວເນາະ ມືດແຮງເລີຍ ແຕ່ວ່າກະຍັງແນມເຫັນຢູ່. ຂຸດລົງໄປໄດ້ອັນສອງປອກ ກະພໍ້ໝາກຫີນເນາະ ເດ້ນີ້ແຕ່ຄາເຂດໝາກຫີນນີ້ ແຕ່ຄານີ້ພີ່ນ້ອງ ສາວເກດເອົາໄມ້ຊີ້ ເພາະວ່າເລິກແຮງ ແລ້ວກະວິດໝາກຫີນລົງໄປ ແລ້ວກະຊິເປັນຫີນ ອັນ ຫີນຄ້າຍໆຫີນດານເດ້ພີ່ນ້ອງ. ກະຍັງແຂງຢູ່ ແຕ່ວ່າບໍ່ແຂງສ່ຳຫີນແຮ່ ຫີນແຮ່ນະແຂງແຮງ ແຂງອະລີອະລໍ. ໂອ້ ດິນອັນຂຸດຂຶ້ນມື້ນີ້ໄດ໋ນີ້ ລັກສະນະດິນຂອງເພິ່ນກະປະມານນີ້ເນາະ ແຂງຢູ່ ຫາກບໍ່ສ່ຳຫີນແຮ່. ເບິ່ງຖົງມືສາວເກດ ຂະໜາດຖົງມືໄດ໋ນີ້ນະ ມື້ວານນີ້ກະຂາດ ມື້ນີ້ກະຂາດ ປ່ຽນຢູ່ຄູ່ມື້ຊ້ຳວ່າ ຂະໜາດຖົງມືຍັງຂາດເນາະ ມືຄົນຊິສ່ຳໃດ ຄວາມອັນໂພງ ຄວາມດ້ານ. ກອງຂີ້ດິນ ກອງບັກໃຫຍ່ເລີຍ. ນີ້ຫີນແຮ່ທີ່ສາວເກດເວົ້ານະ ຂຸດຂຶ້ນມາກະຊິມາປະຢູ່ນີ້. ສາວເກດຊິອັນເອົາໄປໃສ່ບ່ອນອາບນ້ຳ ຈັ່ງຊິບໍ່ເປື້ອນ. ບັດແລ້ວຂຸດເຮັດຫ້ອງນ້ຳແລ້ວລຽບຮ້ອຍເນາະ ຈັ່ງຊິມາເອົາລົດເຂັນມາໂຍ່ເອົາໄປໃສ່ບ່ອນອາບນ້ຳຫີນແຮ່ນີ້. ອັນນີ້ປອກອັນໝ່ອງຊິເອົາລົງຫັ້ນເດ້ພີ່ນ້ອງ. ນີ້ກະຄືຝາເພິ່ນ ຝາປິດ ໃຫ້ເບິ່ງອັນມືດຝົນນະພີ່ນ້ອງ ມືດຂຶ້ນມາແຮງລະ. ຄາດວ່າມື້ແລງນີ້ຄືຊິບໍ່ເຫຼືອແລ້ວແຫຼະ ຄັນແນວນີ້ນະ. ຟັງສຽງຟ້າຮ້ອງຄະເລິງຄະເລິງຢູ່. ແລ້ວແຕ່ເນາະ ຫ້າມຟ້າຫ້າມຝົນບໍ່ໄດ້ ສາວເກດກະ ຕົກກະຕົກ ບໍ່ຕົກລະກະແລ້ວໄປ. ເຮັດອັນຫ້ອງນ້ຳຢູ່ຂ້າງສວນກ້ວຍພີ່ນ້ອງເດ້ນີ້ ເຮັດຢູ່ຂ້າງສວນກ້ວຍ. ກົກກ້ວຍກະເລີ່ມງາມແລ້ວໄດ໋ ຫາກທໍ້ແຕ່ວ່າອັນຍັງບໍ່ທັນໄດ້ກິນໝາກຈັກເທື່ອ. ສວນກ້ວຍໃໝ່ເນາະ ເຮົາກະປູກມານີ້ ປີນີ້ເຂົ້າປີທີສາມເນາະ. ປູກປີກ່ອນຫັ້ນ ປີແລ້ວນີ້ກະຍັງບໍ່ທັນໃຫຍ່ ແລ້ວກະມາປີນີ້ກະເລີ່ມອອກປີອອກຮວງແລ້ວ. ນີ້ບ່ອນທີ່ສາວເກດຊິອັນເຮັດບ່ອນຫ້ອງ ບ່ອນອັນຕັ້ງໂຖສ້ວມອີ່ຫຍັງປະມານນີ້ເດ້ ຢູ່ບ່ອນດິນ ຢູ່ບ່ອນນີ້ແຫຼະ. ກະຊິບໍ່ຄູນຂຶ້ນສູງຫຼາຍດອກ ປະມານອັນບລັອກກ້ອນໜຶ່ງນັ້ນແຫຼະ ເພາະວ່າເນື້ອທີ່ບ່ອນທີ່ອັນສາວເກດມາເຮັດນີ້ກະດິນເປັນດິນສູງຢູ່ ທໍ້ແຕ່ວ່າອັນດິນບໍ່ມີບ່ອນໄວ້ ກະເລີຍກອງຂຶ້ນສູງ. ບັດເວລາເຮົາຊິກໍ່ ເຮົາຊິເທກະກວາດອອກເນາະ. ປະມານນີ້ເນາະທຸກຄົນ ສາວເກດພາມາເບິ່ງການເຮັດວຽກແຕ່ລະມື້ແຕ່ລະເວັນເນາະ. ກະແລ້ວຫ້ອງນ້ຳກະຊິໄປແຖມຄັນນາແຫຼະ ຄັນຝົນບໍ່ທັນຕົກງ່າຍກະ. ຄລິບນີ້ສາວເກດຊິຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຍຸງກະຫຼາຍໆ ຄ່ຳແລ້ວ. ຂອບບຸນຂອບຄຸນທຸກການຕິດຕາມຮັບຊົມ ແລ້ວກະຂອບຄຸນຜູ້ທີ່ໃຫ້ກຳລັງໃຈມາຕະຫຼອດເນາະ ທຸກໄລ ທຸກເລີບ ທຸກຄອມເມັນເລີຍເນາະ. ຂອບຄຸນຫຼາຍໆເດີ. ຂໍໂຕລາໄປກ່ອນເດີພີ່ນ້ອງ. ສະບາຍດີ ສະບາຍດີ.